ດົນໂພດເວີຍ. ຂໍອະນຸຍາດປະຊາສຳພັນເຖິງການສະແດງຕໍ່ໄປເນາະ, ໂດຍສະເພາະກໍແມ່ນການສະແດງຟ້ອນລຳວົງລາວມາດຕະຖານ. ຖ້າຫາກວ່າຕົວແທນຜູ້ເຂົ້າຮ່ວມແຂ່ງຂັນແຕ່ລະຄະນະ ຫາກມາຮອດມາເຖິງແລ້ວ ຂໍໃຫ້ປະຈຳທີ່ຢູ່ທາງດ້ານຫຼັງຂອງສະໂມສອນຂອງພວກເຮົາເນາະ ແລະ ຂໍໃຫ້ມາສະເໜີຕົວນຳຜູ້ຮັບຜິດຊອບ ເນື່ອງຈາກວ່າຫຼັງຈາກໝົດລາຍການນີ້ ຍັງອີກໜຶ່ງລາຍການ ພວກເຮົາກໍຈະກ້າວເຂົ້າສູ່ການແຂ່ງຂັນຟ້ອນລຳວົງລາວມາດຕະຖານຕໍ່ ແລະ ຫຼັງຈາກນັ້ນຈຶ່ງມາຮັບຊາບຜົນນຳກັນວ່າ ຄະນະວິຊາໃດຈະຄວ້າລາງວັນຊະນະເລີດໄປໃນແຕ່ລະປະເພດໃນມື້ນີ້. ໂອ້ ແສບ ຄັນຕາ ຄັນຕາ. ເອົາເປັນວ່າຕອນນີ້ ກອງເຊຍຂອງພວກເຮົາພ້ອມແລ້ວຫຼືຍັງ? ຫາຍໃຈໄປກ່ອນເນາະ. ຖ້າພວກເຮົາພ້ອມແລ້ວ ໄປພົບກັບການສະແດງຂອງຄະນະສຶກສາຊາດ. ເອົາໄດ້ເກາະ ຢືມສາຍສາກໜ່ອຍ. ໄອໂຟນ ໄອໂຟນບໍ່? ໄອໂຟນ. ດຽວແປັບໜຶ່ງ ດຽວແປັບໜຶ່ງອາຈານ. ເອົາກົດເລີຍກໍໄດ້. ສາດວິຊາສະໜອງໃຫ້ ມຊ ຂານໄຂເອີ້ນ ມະຫາວິທະຍາໄລແຫ່ງຊາດ ປຸນປຽບປານແມ່ເບົ້າ ປະພັນສ້າງສະຫຼາດຄົນແທ້ນາ. ທັງຫຼາຍພາກຂະແໜງການ ສຶກສາສາດວິຊາຄູ ຜູ້ປຸນປັນຍາແທ້ ສອນວິຊາການເສດຖະສາດ ອັກສອນສາດເກັ່ງກ້າ ສັງຄົມສອນຮອດທຳມະຊາດຊັ້ນ ວິໄສທັດທັນສະໄໝ. ຍັງໄປຜັນກັນຢູ່ເນາະ. ເກັ່ງການກິລາພ້ອມ ອາຄານການອອກແບບ ສິ່ງແວດລ້ອມຮັບຮູ້ ກະເສດນັ້ນກໍຫາກມີຄ່າເລີຍ. ຮຽນກົດໝາຍເກັ່ງກ້າ ເປັນນັກກົດໝາຍ ຊົນລະປະທານ ຄຳສອນວິຊານ້ຳ ວິສະວະກຳຍົນຍານຮູ້ ພູມປັນຍາແສນສະຫຼາດ ມຊ ເພື່ອໄວ້ ເຊີນໃຫ້ຮ່ຳຮຽນ. ມື້ນີ້ຄືຕ່າງຝ່າຍຜູກຝັງ ທັງຮັກຮຽນຖະໜອມ ທຸກຄົນໂຮມ ໂອ້ ເຫຼືອມເບິດເວີຍ. ເກັ່ງປະຊັນສັນຊາດ ຖືກກວ່ານະ ເຫຼືອມເບິດ. ສິລະປະປະຊັນຟ້ອນ ສາມັກຄີຄັກແນ່ ຄວາມຮັກມິດຕະພາບນີ້ ສຳພັນໝັ້ນບໍ່ຈາງແທ້ນາ. ຢ່າລົ້ມເດ້.